ປາເນັ້ນໆທັງນັ້ນ ຕົວຕຶງ. ສະບາຍດີພີ່ນ້ອງ ມື້ນີ້ມາພໍ້ກັບບ່າວລາວເນາະ ບ່າວທ້າວ ເຮົາສອງຄົນໄປເປັນສ່ຽວກັນ ເປັນໝູ່ກັນເນາະ. ແຕ່ວ່າມື້ນີ້ກໍເຮົາສອງຄົນກໍໄປຊອກຫາກິນເນາະ ກໍເປັນຄົນທີ່ມັກຫາກິນຢູ່ແລ້ວເນາະ. ປະເພດບ່າວລາວນີ້ກໍຄົນມັກທຳມະຊາດຢູ່ແລ້ວເນາະ ມັກໄປຫາກິນແຖວເຊແຖວປ່າປະມານນີ້ແຫຼະເນາະ. ນີ້ກໍຕອນເວລາເຮົາໃສ່ມອງເດີພີ່ນ້ອງ ແລ້ວກໍເຮົາມາເບິ່ງລຸ້ນນຳກັນວ່າຊິໄດ້ປາຫຼາຍສ່ຳໃດເນາະ. ເບິ່ງຈັກໜ້ອຍ ນີ້ກໍເສຍປະກັນເດີເນາະພີ່ນ້ອງ. ຄົນປະເທດລາວເຮົາ ໂອ້ຍ ໂຄດຄັກອີ່ຫຼີ ທຳມະຊາດປ່າດົງເຮົານີ້ ບາ ເວົ້າແລ້ວກໍຢາກໄປອີກເວີຍ ຄິດຮອດຫຼາຍມື້ນີ້. ປາກໍໂຄດຫຼາຍແທ້ ເບິ່ງນີ້ ໂອ້ຍ ຄັກຂະໜາດພີ່ນ້ອງ. ຜູ້ໃດທີ່ມັກເນາະ ທຳມະຊາດ ແລ້ວກໍມາຮັບຊົມໄດ້ເດີ ແລ້ວກໍຊວນໄປກໍໄດ້ເນາະ ຊິພາໄປຢູ່ດອກ. ແຖວນີ້ມີປາຫຼາຍເດ້ພີ່ນ້ອງ ຄັນເຮັດເກັ່ງນີ້ ໂອ້ຍ ສ່ຳຊິກິນ ສ່ຳກິນແລ້ວແຫຼະເນາະພີ່ນ້ອງ. ໄປກໍໄປລ້ຽງທ້ອງລ້ຽງປາກ ເວົ້າແລ້ວກໍຢູ່ນີ້ ຂໍໂທດນຳພີ່ນ້ອງ. ຄົນມັກມ່ວນເດີພີ່ນ້ອງ ຢ່າຖືເດີ. ແມ້ວ່າຈະເວົ້າ ຫຼື ອະທິບາຍເລື່ອງຄອນເທັນບໍ່ເປັນປານໃດເນາະ ແລ້ວກໍເວົ້າກໍບໍ່ລຽນຫຼາຍປານໃດເນາະ ແຕ່ວ່າຢາກຊິເວົ້າດ້ວຍຄວາມຊື່ນໃຈເນາະ ແລະ ຄວາມຄັກຄວາມເທ່ເນາະ. ບໍ່ຢາກຊິເວົ້າຫຍັງຫຼາຍເດີ. ຂອບໃຈທຸກຄົນທີ່ເບິ່ງຄລິບນີ້ ແລະ ຝາກໃຫ້ທຸກຄົນໄດ້ຕິດຕາມ ແລະ ກົດແຊ ກົດໄລເດີ ຊັບສະໄຄຣບ໌ ເປັນກຳລັງໃຈໃຫ້ກັບບ່າວລາວເດີ. ມື້ນີ້ເດີ ຄົນມັກທຳມະຊາດກໍປະມານນີ້ແຫຼະ. ນີ້ກໍວິທີເຮົາໄລ່ປາເດີພີ່ນ້ອງ ເບິ່ງໄວ້ ວິທີໄລ່ປາກໍມີແຕ່ແກ່ງກ້ອນຫີນນີ້ແຫຼະ ໃຫ້ປາຂຶ້ນ ໃຫ້ປາຖືກມອງ ເພາະວ່າປາຢ້ານ ເວລາເຮົາແກ່ງກ້ອນຫີນ ນ້ຳມັນຊິແຫ້ງພີ່ນ້ອງ. ມາເບິ່ງນຳກັນວ່າເຮົາຊິໄດ້ປາໄລ່ເທົ່າໃດເນາະ ມາລຸ້ນນຳກັນຈັກໜ້ອຍເດີພີ່ນ້ອງ. ນີ້ກໍເຮົາຂຶ້ນຕັ້ງກ້ອງນີ້ເດີ ບ່ອນທີ່ເຮົາໃສ່ມອງເດີ. ເຮົາໄປເບິ່ງນຳກັນເລີຍພີ່ນ້ອງ. ເບິ່ງຜູ້ເຮັດນີ້ ເຂົາເຮັດເກັ່ງແທ້ ອ້າຍຂ້ອຍນີ້ ເພິ່ນຊື່ທ້າວ ສ່ວນຂ້ອຍຊື່ລາວ ອ້າຍນ້ອງໄປນຳກັນ ເຮົາສອງຄົນ. ໂອ້ຍ ໂຄດມ່ວນແທ້ໄປມື້ນີ້ພີ່ນ້ອງ ໄປຫາກິນ ໄປຫາລ້ຽງທ້ອງ ແຕ່ຈັກໄດ້ຫຼາຍ ຫຼືວ່າໜ້ອຍບໍ່ຮູ້ເນາະ ແຕ່ຄັນໄດ້ສ່ຳຂອງໜຶ່ງກໍດີແລ້ວ. ເຮົາສະຫຼຸບເນາະ ຜົນງານທີ່ເຮົາລົງມື້ນີ້ເນາະ ແຕ່ເຮົາລົງນຳຕອນນີ້ເນາະ ປະມານນີ້.